ໃນວັນທີ 17 ມີນາ 2025 ໄດ້ຈັດກອງປະຊຸມເຜີຍແຜ່ກົດໝາຍອາກອນມູນຄ່າເພີ່ມ ສະບັບປັບປຸງ ເລກທີ 60/ສພຊ ລົງວັນທີ 28 ມີນາ 2024 ໃຫ້ແກ່ພາກລັດ ແລະ ພາກທຸລະກິດ ກໍຄືບັນດາກະຊວງ, ອົງການທຽບເທົ່າ, ໂດຍການເປັນປະທານຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ຕາງໜ້າຈາກບັນດາກະຊວງ, ອົງການທຽບເທົ່າ, ພະແນກການເງິນນະຄອນຫຼວງວຽງຈັນ, ສ່ວຍສາອາກອນເມືອງໃນນະຄອນຫຼວງວຽງຈັນ, ຫົວໜ່ວຍທຸລະກິດເຂົ້າຮ່ວມ. ທ່ານ ສຸລິວັດ ສຸວັນນະຈຸມຄຳ ໄດ້ມີຄຳເຫັນບາງຄຳເຫັນວ່າ ການເຜີຍແຜ່ກົດໝາຍອາກອນມູນຄ່າເພີ່ມ ສະບັບປັບປຸງ ເລກທີ 60/ສພຊ ລົງວັນທີ 28 ມີນາ 2024 ແມ່ນມີຄວາມໝາຍຄວາມສຳຄັນຢ່າງຍິ່ງ, ເນື່ອງຈາກວ່າລາຍຮັບສ່ວຍສາອາກອນເປັນລາຍຮັບໃຫຍ່ທີ່ສຳຄັນໃນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ ກໍຄືປະເທດຊາດ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ສະນັ້ນ ກະຊວງການເງິນກໍຄືຂະແໜງສ່ວຍສາອາກອນ ຈຶ່ງໄດ້ເອົາໃຈໃສ່ໃນການຄຸ້ມຄອງເກັບລາຍຮັບສ່ວຍສາອາກອນເປັນບຸລິມະສິດ, ໄດ້ສຸມໃສ່ການປະຕິບັດຫຼາຍມາດຕະການ, ການຂະຫຍາຍຖານອາກອນມູນຄ່າເພີ່ມ, ການຫັນການຄຸ້ມຄອງໃບເກັບເງິນອາກອນມູນຄ່າເພີ່ມທີ່ຂຽນດ້ວຍເຄື່ອງມືເອເລັກໂຕຣນິກ ໂດຍເຊື່ອມຕໍ່ກັບລະບົບແທັກລິສໃຫ້ເພີ່ມຂຶ້ນເທື່ອລະກ້າວ ເພື່ອຕີຖອຍການນຳໃຊ້ໃບເກັບເງິນທີ່ຂຽນດ້ວຍມື, ຮັບປະກັນຄວາມໂປ່ງໃສ. ນັບແຕ່ປີ 2006 ເປັນຕົ້ນມາ, ສປປ ລາວ ໄດ້ປະກາດນຳໃຊ້ກົດໝາຍອາກອນມູນຄ່າເພີ່ມຢ່າງເປັນທາງການ, ເຊິ່ງປ່ຽນແທນຈາກອາກອນຕົວເລກທຸລະກິດ, ເຊິ່ງເປັນສ່ວຍສາອາກອນທາງອ້ອມທີ່ເກັບຈາກມູນຄ່າສິນຄ້າ ແລະ ບໍລິການ. ເຊິ່ງໄລຍະຜ່ານມາເຫັນໄດ້ວ່າກົດໝາຍອາກອນມູນຄ່າເພີ່ມໄດ້ມີການປັບປຸງຫຼາຍຄັ້ງ ທຽບໃສ່ບັນດາອາກອນປະເພດອື່ນໆ ເພື່ອແນໃສ່ຮັບປະກັນໃຫ້ສອດຄ່ອງກັບສະພາບຂອງພາກພື້ນ ແລະ ສາກົນແຕ່ລະໄລຍະ. ນັບແຕ່ປີ 2006 ທີ່ມີກົດໝາຍອາກອນມູນຄ່າເພີ່ມ ແມ່ນໄດ້ມີການປັບປຸງແລ້ວສີ່ຄັ້ງ ແລະ ຄັ້ງລ່າສຸດແມ່ນໃນທ້າຍປີ 2021. ໃນວາລະກອງປະຊຸມ, ທ່ານ ບຸນປະເສີດ ສີກຸນລະບຸດ ໄດ້ຂຶ້ນມີຄຳເຫັນກ່ຽວກັບສະພາບລວມ ໂດຍສັງເຂບກ່ຽວກັບການຈັດຕັ້ງປະຕິບັດຄຸ້ມຄອງວຽກງານອາກອນມູນຄ່າເພີ່ມໃນໄລຍະຜ່ານມາ. ພ້ອມນັ້ນກໍໄດ້ມີການເຜີຍແຜ່ແນະນຳກົດໝາຍອາກອນມູນຄ່າເພີ່ມສະບັບປັບປຸງເລກທີ 60/ສພຊ ລົງວັນທີ 28 ມີນາ 2024 ໂດຍໄດ້ລົງເລິກບາງບັນຫາສຳຄັນ ເພື່ອແນໃສ່ເຮັດໃຫ້ຜູ້ເຂົ້າຮ່ວມມີຄວາມເຂົ້າໃຈຢ່າງເລິກເຊິ່ງ, ສາມາດກຳໄດ້ກົດໝາຍດັ່ງກ່າວໄດ້ເທົ່າທີ່ຄວນ. ນອກຈາກນັ້ນ, ທາງຄະນະຮັບຜິດຊອບກໍຈະໄດ້ສືບຕໍ່ຈັດຕັ້ງເຜີຍແຜ່ກົດໝາຍອາກອນມູນຄ່າເພີ່ມດັ່ງກ່າວ ໃຫ້ບັນດາຫົວໜ່ວຍທຸລະກິດ, ຂັ້ນພະແນກການເງິນນະຄອນຫຼວງວຽງຈັນ ແລະ ຂັ້ນເມືອງຄຸ້ມຄອງເປັນແຕ່ລະໄລຍະນຳອີກດ້ວຍ.